ຈັດພັດມັນຄົດ ເພື່ອມັນຊິຂາດເນາະ. ໂອ້ຍ ແມ່ກໍເຮັດຄືກັນເຈົ້າກໍໄດ້. ໂອ້ ເຮັດນຳຊ່ອຍຫຼານນີ້. ໂຕ ພີ່ນ້ອງເອີຍເນາະ ເກັ່ງອີ່ຫຼີຍາຍເພິ່ນນີ້. ເຮັດຊ່ອຍ ເຮັດຊ່ອຍຫຼານນີ້ລະ. ຈັກປີໄດ້ຍາຍ ຈັກປີໄດ້ເຈົ້າ? 82 ແລ້ວເດ້. 82 ປີ. ຈັບເຫຼັກເດືອຍປາດໄມ້ຂາດ ພີ່ນ້ອງເອີຍ ເນາະ ຍອມແລ້ວແຫຼະຂ້ອຍ ພີ່ນ້ອງເອີຍ. ໂທ້ ເອົາໃຫ້ເພິ່ນຂາດອັນນີ້ກ່ອນ ຈັ່ງພາກັນເມືອເບິ່ງອັນທາງບ່າວຈັນເອົາອີ່ຫຍັງມາຢູ່ຫຼັງລົດພຸ້ນ ພີ່ນ້ອງເອີຍເນາະ. ເຕັມຫຼັງລົດຢູ່ ເພິ່ນເອົາມາໃຫ້ ພີ່ນ້ອງເອີຍ ມື້ນີ້ເນາະ. ດຽວໃຫ້ຍາຍເພິ່ນ ຂາດບໍ່ຍາຍ ກ້າຂາດບໍ່ນີ້? ຂາດແລ້ວ ຂາດກະຫຶງພຸ້ນແລ້ວ. ໂທ້ ຜູ້ຫຼານລາວກໍຕັດພໍຫຼານ ພີ່ນ້ອງເອີຍເນາະ ພາກັນເຮັດສາມແມ່ລູກເພິ່ນ. ສາມແມ່ລູກ. ເອົ້າ ໂອ້ ໄມ້ຫຍັງຍາຍຄືແຂງແທ້? ຈັກໄມ້ເພິ່ນ ໄມ້ແຂງເດ້ ເນາະ. ໄມ້ແດງເດ້ນີ້ ພີ່ນ້ອງເອີຍ ໄມ້ແດງ ໄມ້ອັນນັ້ນເດ້ນີ້ ເນື້ອແຂງ. ເຫັນແຕ່ໃນຄລິບ ພີ່ນ້ອງເອີຍເນາະ ບໍ່ໄດ້ມາເບິ່ງຕົວຈິງເພິ່ນຈັກເທື່ອເນາະ. ມື້ນີ້ມີໂອກາດໄດ້ເຂົ້າມາເປັນສະພານບຸນໃຫ້ທາງແມ່ໃຈດີເພິ່ນ ພີ່ນ້ອງເອີຍເນາະ. ໄດ້ມາຍ້ອນອະດີດຄວາມດັງ ເມື່ອກ່ອນນີ້ກໍ ໂອ້ຍ ພີ່ນ້ອງເອີຍ ປ່າແຫ່ງນີ້ ປ່າອັນອີ່ຫຍັງເພິ່ນເອີ້ນ ປ່າຂີ້ບ່າວຈັນແຫຼະແຖວນີ້ເນາະ. ໂທ້ ພີ່ນ້ອງເອີຍ ມາແບກ ເອື້ອຍເພິ່ນຊິເອົາໂຕນີ້ກໍໄດ້ ເອື້ອຍເຈົ້າ ມັນໜັກນີ້ ພີ່ ເຄື່ອງຢູ່ຂອງຄົວ ນີ້ເນາະ ດຽວເຮົາຂຶ້ນໄປເບິ່ງນຳກັນ ແມ່ນຫຍັງ ພີ່ນ້ອງເອີຍ ເຮັດເນາະ ໄປກ່ອນ ທາງນັ້ນແລ້ວຈັ່ງມາເອົາອີກ. ໂທ້ ເອົາ ພີ່ນ້ອງເອີຍ ມື້ນີ້ເນາະ ຖືວ່າຖືກເລກຖືກ ອັນນີ້ເກືອ ພີ່ນ້ອງເອີຍ ປຶບ ໃສ່ຫຼາຍກໍໂລກໄຕໂຕນີ້. ແມ່ນ. ອັນນີ້ຊື້ມາໃຫ້ເບິດແຜງເລີຍ ພີ່ນ້ອງເອີຍ ໂຕນີ້ເນາະ ຢາຊາຫົວ ເພາະວ່າຊຸມເຈົ້າເຮັດກ່ຽວກັບອັນຖ່ານເນາະ. ແມ່ນ. ຂີ້ຝຸ່ນຫຼາຍເດີ ເອົາໄວ້ສະເດີເນາະ. ແມ່ນ. ອັນເຮົານີ້ ລູກນີ້ຊື່ບ່າວຈັນເດີ ເດີ ເຮົານີ້ຊື່ບ່າວຈັນເນາະ. ແມ່ນ. ແມ່ຕູ້ ແມ່ຕູ້ຊື່ຫຍັງແມ່ຕູ້? ແມ່ຕູ້ກໍຊື່ແມ່ເຖົ້າຄຳ. ແມ່ຕູ້ຄຳເນາະ. ແມ່ຕູ້ຄຳ. ອາຍຸຈັກປີກໍຍາຍ? 82 ແລ້ວແມ່ຕູ້ ໄດ້ເລີກກັນ ໄດ້ເດີນອອກກຳແລ້ວກໍພໍດີເລີກກັນ. ຕັ້ງແຕ່ເພິ່ນຫາກໍອອກກຳໝໍນີ້ເນາະ ແລ້ວກໍຢ່າກັນເລີຍເນາະເອື້ອຍເນາະ. ແມ່ນລະ ຢ່າກັນເລີຍ. ບໍ່ໄດ້ເອົາຜູ້ໃໝ່ອີກບໍ່ຊະ ຕັ້ງຈາກອອກກັນແລ້ວ ບໍ່ມີໃຜເລີຍບາດນີ້ເນາະ. ເອົ້າ ພີ່ນ້ອງເອີຍ ຂໍໂທດຂໍອະໄພເນາະ ພີ່ນ້ອງເນາະ ທີ່ວ່າທັກຖາມທີ່ໄປທີ່ມາໜ້ອຍໜຶ່ງ ເພາະວ່າທາງບ່າວຈັນກໍຍັງບໍ່ທັນຮູ້ເນາະ ບໍ່ຮູ້ຈັກກົກປາຍສາເຫດເພິ່ນເປັນຢູ່ຈັ່ງໃດ. ເມື່ອກ່ອນນີ້ຊິເປັນເຮືອນຫຼັງເກົ່າຂອງນ້ອງທົງຢູ່ນີ້ເນາະ. ແມ່ນ. ແຕ່ວ່າຊຸມເຈົ້າເປັນຈັ່ງໃດຊະແມ່ ຈັ່ງໄດ້ມາຢູ່ນີ້ແມ່? ຈັ່ງໄດ້ມາຢູ່ນີ້ບໍ? ແມ່ກະມີ ມີບ່ອນເຮັດທານ ແມ່ເຖົ້າກະມີ ມີດິນ ມີ ມີດອນ ມີບ່ອນເຮັດທານ. ອໍ. ໂອ້ໂທ້ ພີ່ນ້ອງເອີຍ 750,000 ກະສອບນີ້ເນາະ ແຕ່ລະພື້ນທີ່ ແຕ່ລະໝ່ອງ ແຕ່ລະບ່ອນບໍ່ສ່ຳກັນ. ໂທ້ ສອບລະ 50 ໂລ ຈຳນວນ 100 ໂລມື້ນີ້ ພີ່ນ້ອງເອີຍ. ໂທ້ ເອົາ ເອົາເນາະ ເສື້ອຜ້າໜ້າແພຄົບມື້ນີ້ ພີ່ນ້ອງເອີຍເນາະ ຈັດເຕັມ. ໂທ້ ເນາະ ຫຼາຍຄູ່ຫຼາຍຄົນອາດຊິຄຸ້ນຫູຄຸ້ນຕາດີ ພີ່ນ້ອງເອີຍ. ໄລຍະເວລາ 1 ປີຜ່ານມາ ພວກເຮົາເຄີຍແວະວຽນເຂົ້າມາແຫ່ງນີ້ເນາະ ສະຖານທີ່ແຫ່ງນີ້ ປ້າ ເລື້ອຍເລິງພຸ້ນແຫຼະ ວ່າຊັ້ນຊະ ພີ່ນ້ອງເອີຍເນາະ. ເອົາເນາະ ມື້ນີ້ທາງບ່າວຈັນພາພີ່ພານ້ອງເຂົ້າມາຢ້ຽມມາຢາມອີກຮອບໜຶ່ງ ພີ່ນ້ອງເອີຍເນາະ. ກ່ອນອື່ນເນາະ ກ່ອນຊິເຂົ້າໄປຮັບໄປເບິ່ງໄປຊົມ ບ່າວຈັນມາຫຍັງນັ້ນພີ່ນ້ອງເອີຍເນາະ. ສະບາຍດີເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງກັນເໝິດສູ່ຄູ່ສູ່ຄົນ. ເຈີກັນບັນຍາກາດຕອນບ່າຍໆ ພີ່ນ້ອງເອີຍ ມື້ນີ້ເນາະ ພໍ້ກັນພ້ອມກັບສາຍຝົນຍ້ອຍມື້ນີ້ພີ່ນ້ອງເອີຍເນາະ. ປາໂທ້ ຝົນຕົກພີ່ນ້ອງເອີຍເນາະ. ລຸ້ນກັນຢູ່ເມື່ອກີ້ນີ້ກໍໄດ້ວ່າຊິໄດ້ມາເຂົ້າໃຫ້ລາວຊັ້ນລະບໍ່ ບາດນີ້ວ່າຊັ້ນພີ່ນ້ອງເອີຍເນາະ. ຊິມາຫາຄອບຄົວອີ່ຫຍັງພີ່ນ້ອງເອີຍເນາະ ເພິ່ນເອີ້ນປ້າບໍ່ເນາະ ປ້າ ຫຼືວ່າແມ່ຕູ້ຂອງນ້ອງທົງ ພີ່ນ້ອງເອີຍເນາະ. ກ່ອນອື່ນກໍຕ້ອງຂໍຂອບມຸກຂອບໃຈ ຂໍຂອບບຸນຂອບຄຸນທາງແມ່ລັດເນາະ ພີ່ນ້ອງເນາະ ແມ່ລັດຢູ່ພຸ້ນແຫຼະພີ່ນ້ອງເອີຍ ທາງຕ່າງປະເທດພຸ້ນແຫຼະ ເພິ່ນໄດ້ຮັບໄດ້ເບິ່ງໄດ້ຊົມເນາະ ຈາກຊ່ອງຢູທູບໜຶ່ງ ເພິ່ນວ່າພີ່ນ້ອງເອີຍເນາະ ເຫັນແລະຄິດສົງສານ ບາດທີນີ້ພີ່ນ້ອງເອີຍ ກໍເລີຍຢາກຊ່ວຍເບື້ອງຕົ້ນຂອງຄອບຄົວແມ່ປ້າເພິ່ນວ່າຊັ້ນພີ່ນ້ອງເອີຍເນາະ. ກະສ່ວນເລື່ອງລາວ ສ່ວນທີ່ໄປທີ່ມາເນາະ ການເປັນຢູ່ຂອງພວກເພິ່ນນີ້ກະບ່າວຈັນບໍ່ຮູ້ລາຍລະອຽດພີ່ນ້ອງເອີຍເນາະ ເພາະວ່າບໍ່ໄດ້ຕິດຕາມເບິ່ງຄລິບພວກເພິ່ນເນາະ ກໍເລີຍບໍ່ຈັກອີ່ຫຍັງພີ່ນ້ອງເອີຍ. ແຕ່ວ່າມື້ນີ້ເນາະ ນີ້ແຫຼະພີ່ນ້ອງເອີຍ ຊື້ເຂົ້າສອງກະສອບ ແລ້ວກະມາມ່າ ໄຂ່ ຜ້າຂົນໜູພີ່ນ້ອງເອີຍເນາະ ແລ້ວກະເຄື່ອງອາບນ້ຳໄດ໋ພີ່ນ້ອງເອີຍເນາະ ເປັນສະບູ ສະມັນ ແຟັບ ຢາສະຫົວ ນ້ຳມັນພືດ ນ້ຳປາເນາະ ແປ້ງນົວ ເກືອ ມື້ນີ້ພີ່ນ້ອງເອີຍ ມາຄົບ ແລ້ວກະສົ່ງເສື້ອເນາະ. ພີ່ນ້ອງເອີຍເນາະ ກ່ອນອື່ນກໍຕ້ອງຂໍຂອບມຸກຂອບໃຈ ຂໍຂອບບຸນຂອບຄຸນເດີທາງແມ່ລັດເນາະ ທີ່ຊົດຊ່ວຍເຂົ້າມາຜ່ານທາງຊ່ອງຂອງບ່າວຈັນເນາະ. ກໍຂໍໃຫ້ທາງແມ່ຢູ່ພຸ້ນກໍ ໂອ້ຍ ພີ່ນ້ອງເອີຍເນາະ ຈົ່ງຢູ່ດີມີແຮງ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ສຸກທາງກາຍທາງໃຈເດີແມ່ເດີເນາະ. ປາດຖະໜາສິ່ງໃດເນາະ ຄິດສິ່ງໃດກໍຂໍໃຫ້ສົມໃຈປາດຖະໜາທຸກສິ່ງທຸກຢ່າງເດີ ສາທຸພີ່ນ້ອງເອີຍ. ເອົາ ເຂົ້າໄປເບິ່ງກ່ອນພີ່ນ້ອງເອີຍເນາະ ເພິ່ນຢູ່ຢູ່ບໍ່ເນາະພີ່ນ້ອງເອີຍເນາະ. ມາ ທາງບ່າວບຸນ ໃຫ້ບ່າວບຸນເຝົ້າອັນກະເປົາເຂົ້າຖ້າກ່ອນພີ່ນ້ອງເອີຍ. ຖ້າຝົນຕົກມາກໍນີ້ແຫຼະເນາະ ຜ້າຄຸມຖ້າເດີ. ແມ່ນຢູ່ບໍ່ພີ່ນ້ອງເອີຍເນາະ ເບິ່ງໃນຄລິບນີ້ຄືວ່າເຮືອນຫຼັງນີ້ແຫຼະເນາະ ເພິ່ນພາກັນຄຸມຜ້າຄຸມແພ ເປັນເຮືອນຫຼັງເກົ່າຂອງນ້ອງທົງວ່າຊັ້ນພີ່ນ້ອງເອີຍເນາະ. ບ່າວທົງທີ່ເຮົາຊົດຊ່ວຍນ້ອງເພິ່ນແຕ່ກ່ອນພຸ້ນແຫຼະເນາະ. ວ້າໂຕ ໄກ່ກາໜາແໜ້ວເນາະ ແຕກໂຍດໆຢູ່ພີ່ນ້ອງເອີຍ. ພີ້ ໃສນໍ ຄົນໄປທາງໃດເດ້ບາດນີ້ພີ່ນ້ອງເອີຍ ມິດຈີຣີ ມີແຕ່ໄກ່ແຕ່ກາຮ້ອງຍອດໆຢູ່ເນາະ. ໂອ້ ແມ່ຕູ້ເອີຍ ຢູ່ບໍ່? ໄປທາງໃດລະບາດນີ້ພີ່ນ້ອງເອີຍ? ພຸ້ ປາໂທ້ ແມ່ນຢູ່ບໍ່ພີ່ນ້ອງເອີຍ? ເພິ່ນພາກັນເຮັດອີ່ຫຍັງຢູ່ພີ້? ກຸລຸກກຸກກົ້ວຢູ່ພີ່ນ້ອງເອີຍ. ສະບາຍດີ ສະບາຍດີ. ໂອ້ ສະບາຍດີເນາະ. ແມ່ນໆໆ ພີ່ນ້ອງເອີຍ ຈື່ຄົນໄດ້ຢູ່ ເຫັນແຕ່ໃນຄລິບເນາະ. ຜູ້ນີ້ແຫຼະເນາະ ອັນ ໃສລະແມ່ຕູ້ເພິ່ນເດ້? ເອົ້າ ຍາຍ ປ້າ ເພິ່ນເຮັດຖ່ານບໍ່ເອື້ອຍ? ກອງຖ່ານ ເຮັດຖ່ານ. ອໍ ໃສໆ ໄປ ພາໄປເບິ່ງແດ່ຫັ້ນ ເບິ່ງເພິ່ນເຮັດຫຍັງຫັ້ນພີ່ນ້ອງເອີຍເນາະ. ຝົນກໍຍ້ອຍ ບໍ່ຢຸດບໍ່ຢ່ອນແທ້ນີ້ພີ່ນ້ອງເອີຍ. ມາເບິ່ງກ່ອນເນາະ. ວ້າ ໂຮງງານມືດນີ້ພີ່ນ້ອງເອີຍ ອາຊີບມືດເນາະ. ໂຮງງານອາຊີບມືດຂອງແມ່ຕູ້ເພິ່ນ ພີ້ ຄວັນກໍລຸກກຸກກົ້ວຢູ່ ແສບຈະມູກເດ້ພີ່ນ້ອງເອີຍ. ເຮັດ ໂທ້ ຍາຍເກັ່ງແທ້ຍາຍ. ຕັດ ພີ່ນ້ອງເອີຍ ຜູ້ ເພິ່ນກຳລັງຊິຈັດຖ່ານໃສ່ກອງ ກຳລັງຊິຈູດເນາະ. ອໍ ເອົາ ກ່ອນອື່ນ ສະບາຍດີປ້າລຸງແດ່ ສະບາຍດີເນາະ. ອັນ ເອົາເບິ່ງໃນຄລິບ ເຫັນສາມຄົນເດ້ເນາະ. ອັນນີ້ຍາຍ ແມ່ນ ສະບາຍດີຍາຍ. ສະບາຍດີ. ຍາຍຊື່ຫຍັງກໍຍາຍນີ້? ຍາຍນີ້ແມ່ເຖົ້າຄຳ. ຍາຍຄຳ ແມ່ຕູ້ຄຳເນາະ. ເອີ ແມ່ຕູ້ຄຳ. ໂອ້ ເບິ່ງ ໜີບໝາກລະເບີດໃສ່ລາວກ່ອນ. ໂອ້ ເສື້ອໝາກກະແລັງພີ່ນ້ອງເອີຍເນາະ ບໍ່ໄດ້ໃສ່ອັນເສື້ອຊ້ອນເລີຍ. ໂອ້ຍ ບໍ່ໄດ້ພີ່ນ້ອງ. ເອີ ທຸກສິ່ງທຸກຢ່າງກໍຍ້ານໄປຕາມການເວລາເນາະແມ່ເນາະ. ກໍແມ່ນ ກໍເຄີຍນຸ່ງອັນນີ້ກໍນຸ່ງອັນນີ້. ໂອ້ຍ ພີ່ນ້ອງເອີຍເນາະ. ອັນນີ້ລູກຊາຍບໍ່? ລູກຜູ້ນັ້ນ. ໂອ້ ລູກຫຼານ. ເອີ ເປັນລູກຂອງອັນລູກສາວ. ເອີ ລູກຂອງລູກສາວ. ໂອ້ ພີ່ນ້ອງເອີຍເນາະ. ເດີຍໃຫ້ຕີນເຈົ້າ. ກຳລັງພາກັນສຸມ ກຳລັງຊິຈູດຖ່ານບໍ່ແມ່? ແມ່ນ. ກຳລັງເລີຍໄມ້ໃສ່. ເອີ ໂອ້ຍ ກໍລຸກກຸກກົວເນາະ ຄວັນ ບໍ່ໄດ້ເຂົ້າມາແຕ່ດົນຈົນຫຼົງເບິດແຫຼະພີ່ນ້ອງເອີຍເນາະ. ແມ່ນ. ທາງບ້ານເຮືອນຊານຂອງໝຸ່ງນີ້ພີ່ນ້ອງເອີຍ. ເອີ ຕັດໄປຊີ້ບໍ່ແມ່ ແຕ່ລະມື້ກໍໄດ້? ໂອ້ຍ ເອົາມາແລ້ວກໍຕັດ. ອໍ ມີແຕ່ພັດມັງຄຸດ ໄດ້ ເພື່ອມັນຊິຂາດເນາະ. ໂອ້ຍ ແມ່ກໍເຮັດຄືກັນເຈົ້າກໍໄດ້. ໂອ້ຍ ເຮັດນຳຊ່ອຍຫຼານນີ້. ໂຕ້ ພີ່ນ້ອງເອີຍເນາະ ເກັ່ງອີ່ຫຼີຍາຍເພິ່ນນີ້. ເຮັດຊ່ອຍ ເອີ ເຮັດຊ່ອຍຫຼານນີ້ລະ. ຈັກປີໄດ້ຍາຍ ຈັກປີໄດ້ເຈົ້າ? 82 ແລ້ວເດ້. 82 ປີ. ຈັບເຫຼັກເດືອຍປາດໄມ້ຂາດພີ່ນ້ອງເອີຍ. ໂອ້ຍ ເນາະ ຍອມແລ້ວແຫຼະຂ້ອຍພີ່ນ້ອງເອີຍ. ເອີ ໂທ້ ເອົາໃຫ້ເພິ່ນຂາດອັນນີ້ກ່ອນ ຈັ່ງພາກັນເມືອເບິ່ງອັນທາງບ່າວຈັນເອົາອີ່ຫຍັງມາຢູ່ຫຼັງລົດພຸ້ນພີ່ນ້ອງເອີຍເນາະ. ເອີ ເຕັມຫຼັງລົດຢູ່ ເພິ່ນເອົາມາໃຫ້ພີ່ນ້ອງເອີຍມື້ນີ້ເນາະ. ເອີ ດຽວໃຫ້ຍາຍເພິ່ນ ຂາດບໍ່ຍາຍ ກ້າຂາດບໍ່ນີ້? ຂາດແລ້ວ ຂາດກະຫຶງພຸ້ນແລ້ວ. ໂທ້ ໂອ້ ໂອ້ ຫຼານລາວກໍຕັດພໍຫຼານພີ່ນ້ອງເອີຍເນາະ ພາກັນເຮັດສາມແມ່ລູກເພິ່ນ. ເອີ ສາມແມ່ລູກ. ເອົ້າ ໂອ້ ໄມ້ຫຍັງຍາຍຄືແຂງແທ້? ຈັກໄມ້ເພິ່ນ ໄມ້ແຂງເດ້ ເນາະ. ໄມ້ແດງເດ້ນີ້ພີ່ນ້ອງເອີຍ ໄມ້ແດງ ໄມ້ອັນນັ້ນເດ້ນີ້ ເນື້ອແຂງຊ້ຳ. ໄມ້ເນື້ອແຂງເດ້. ໂອ້ ຍັງຂາດແທ້. ເອີ ເທື່ອກັນໄມ້ຂາດສາມເທື່ອ ເລີຍ ຈະຫາເລີຍອີກ. ເອີ ເອີ ເອົາ ພໍກ່ອນນະຍາຍ ສົມຊິເປັນແຕ່ເມື່ອຍແທ້ ພໍກ່ອນ ຢຸດກ່ອນເນາະ. ບໍ່ຂາດກໍຢ່າດອກໂຕນີ້ ພໍກ່ອນ ປະກ່ອນເນາະ. ເອີ ວາງກ່ອນ ວາງມືກ່ອນພີ່ນ້ອງເອີຍ. ເອີ ທາງນ້ອງເພິ່ນກໍວາງກ່ອນເດີນ້ອງເດີ. ກົດ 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 ກົດ. ເອີ ອັນຊື່ນີ້ໃດກໍເຈົ້າ? ຊື່ອັນ ທ້າວຕຸນ. ທ້າວຕຸນ. ຈັກປີໄດ້ນ້ອງນີ້? 18 ເລີຍ. ປະມານ 18 ປີ. ໂອ້ ບໍ່ໄດ້ຮ່ຳບໍ່ໄດ້ຮຽນບໍ່ນ້ອງ? ພີ່ນ້ອງເອີຍເນາະ ອັນນັ້ນແມ່ເຈົ້າບໍ່ເມືອມື້ກີ້ນີ້? ເອີ ໄປຊະຍາຍ ດຽວຈັ່ງຂຶ້ນໄປຖາມກັນຢູ່ເຮືອນເນາະ. ເອີ ວາງມືກ່ອນເນາະ ຂໍລົບກວນເວລາອັນບັກຫຼ້າ. ເອີ ກໍຢ່າ ໄປແບກກະເປົາເຂົ້າກ່ອນໄປເນາະ. ອັນຍາຍໄປ ເມືອກ່ອນ ພີ່ນ້ອງເອີຍ. ຝົນຊິມາ ຊິຮຳຊິມາເຂົ້າເຈົ້າໄດ້ຫັ້ນ ພີ່ນ້ອງເອີຍເນາະ. ແມ່ນ ໄປເນາະ ໄປ. ເອີ ວ້າ ພີ່ນ້ອງເອີຍ ລົບກວນເວລາເພິ່ນສາກ່ອນມື້ນີ້ເນາະ. ເອີ ໂອ້ຍ ກໍໂກນ. ເຫັນແຕ່ໃນຄລິບພີ່ນ້ອງເອີຍເນາະ ບໍ່ໄດ້ມາເບິ່ງຕົວຈິງເພິ່ນຈັກເທື່ອເນາະ. ມື້ນີ້ມີໂອກາດໄດ້ເຂົ້າມາເປັນສະພານບຸນໃຫ້ທາງແມ່ໃຈດີເພິ່ນ ພີ່ນ້ອງເອີຍເນາະ. ເອີ ໄດ້ມາຍ້ອນອະດີດຄວາມດັງ ເມື່ອກ່ອນນີ້ກໍ ໂອ້ຍ ພີ່ນ້ອງເອີຍ ປ່າແຫ່ງນີ້ ປ່າອັນອີ່ຫຍັງເພິ່ນເອີ້ນ ປ່າຂີ້ ປ່າຂີ້ບ່າວຈັນແຫຼະແຖວນີ້ເນາະ. ປາໂທ້ ພີ່ນ້ອງເອີຍ. ເອີ ມາ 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 ມາແບກເອົາກະເປົາເຂົ້າກ່ອນ ຢ້ານຝົນຕົກແຮງ. ໂອ້ ດຽວຈັ່ງຖາມລາຍລະອຽດນຳເພິ່ນອີກ ພີ່ນ້ອງເອີຍເນາະ ເພາະວ່າບໍ່ຮູ້ທີ່ໄປທີ່ມາເນາະ. ໄປພຸ້ນແຫຼະ ອັນເອື້ອຍ ມາ ຍາຍເພິ່ນບໍ່ຟ້າວມາເດີຍາຍເດີ. ເອີ ເອີ ເຈົ້າຊົງຊິແບກກະເປົາເຂົ້າບໍ່ໄດ້ ມາຄຳມາ. ໄດ້ແລ້ວ. ເອີ ຜູ້ນີ້ແມ່ເຈົ້າຜູ້ນີ້ເນາະ. ອັນຊື່ແນວໃດກໍຊື່ເຈົ້າ? ແອນນາ. ໂອ້ ຊື່ເອື້ອຍແອນນາ. ຈັກປີແລ້ວເອື້ອຍ? 30 ປີແລ້ວ. 30 ໂອ້ຍ ຍັງນ້ອຍຢູ່ຕົວະຊັ້ນນີ້ເນາະ. ເອີ ຍັງເປັນນ້ອງບ່າວຈັນຢູ່ເດ້ຊັ້ນນີ້ ພີ່ນ້ອງ. ຊິກວ່າແລ້ວມັ້ງ 30 ບໍ່ແມ່ນບໍ່? ເອີ ເອົາ ມັນມີຈື່ ມັນມີຈື່ແລ້ວ. ນີ້ໃດກໍໄດ້ດອກເນາະ ພີ່ນ້ອງເນາະ. ໄປຊະ ມາ ມາ ອັນແບກກະເປົາເຂົ້າກ່ອນ ນີ້ພີ່ນ້ອງເອີຍ. ໂທ້ເນາະ ທາງນີ້ກໍກັ້ງຄັນລົມຖ້າຢູ່ ພີ່ນ້ອງເອີຍເນາະ. ມາ ເອີ ມາ ໄດ້ບໍ່? ລະ ເອື້ອຍເພິ່ນຊິເອົາໂຕນີ້ກໍໄດ້ເອື້ອຍເຈົ້າ ມັນ ເອີ ໜັກນີ້ພີ່. ເຄື່ອງຢູ່ຂອງຄົວ ນີ້ເນາະ ດຽວເຮົາຂຶ້ນໄປເບິ່ງນຳກັນ ແມ່ນຫຍັງພີ່ນ້ອງເອີຍ. ເຮັດເນາະ ໄປກ່ອນ ທາງນັ້ນແລ້ວຈັ່ງມາເອົາອີກ. ໂທ້ ເອົາ ພີ່ນ້ອງເອີຍ ມື້ນີ້ເນາະ ຖືວ່າຖືກເລກຖືກຫວຍກໍແມ່ນແຫຼະ ທາງຄອບຄົວຂອງນ້ອງເພິ່ນເນາະ. ຮຶບ ປຶກຈັກ ໂທ້ ເອົາ ວາງໄວ້ນີ້ກ່ອນ. ເອົາ ຂຶ້ນນັ່ງຖ້າໂລດເອື້ອຍເຈົ້າເນາະ ໄປເອົາກະເປົາເຂົ້າອີກກ່ອນ. ເຮັດ ປຶບ ອາຍຸ 18 ປີໄດ້ນີ້. ໜັກບໍ່? ໜຶ່ງ ສອງ ຮຶບ ອຸ້ຍ ລະວັງອັນຖຽງນ້ອຍ ຄ່ອຍຫວັງລາວອັນຫັກໄດ້ຫັ້ນ ພີ່ນ້ອງເອີຍເນາະ. ຍັງອີກຢ່າງ ອີກສອງຢ່າງ ນີ້ ໄປເລີຍ ໄຂ່ກັບໝີ່ ພີ່ນ້ອງເອີຍ. ມາ ຫຳມາ ໄປເອົາ. ສາທຸ ເນາະ ຄົນບໍ່ຮູ້ຈັກກັນ ໄດ້ມາພົບມາພໍ້ກັນມື້ນີ້ ພີ່ນ້ອງເອີຍ ທາງບ່າວຈັນກໍໄດ້ເນາະ ຍິນດີ ແລະ ດີໃຈ. ເອົາ ຂອບໃຈບ່າວບຸນເດີ ນັ່ງຖ້າຢູ່ລົດຖ້າເດີ. ເອົາ ວາງໂລດ ວາງໄວ້ໂລດ ວາງຢູ່ເທິງ. ເຈົ້າຂຶ້ນໄປນັ່ງຮຽງອັນຍາຍຢູ່ພຸ້ນເນາະ. ຄົນລະຂ້າງໂລດເຈົ້າ ພີ່ນ້ອງເອີຍ. ເອົາ ຈັບເອົາຄົງເປົາເຂົ້າໃຫ້ເພິ່ນກ່ອນ. ປຶບ 100 ກິໂລມື້ນີ້ ພີ່ນ້ອງເອີຍເນາະ. ກະເປົາເຂົ້າ ນີ້ ມີຫຍັງແດ່ ມາເບິ່ງນຳກັນ. ປຶບ ນີ້ ອັນນີ້ກະເອົາຂຶ້ນໄປຊີ້ກໍໄດ້ເນາະ ຍາຍເນາະ. ໄດ້. ແປ້ງນົວ ຜົງນົວນີ້ໃສ່ຫຼາຍ ຜົມຫຼົ່ນເນາະ. ແມ່ນ. ອັນນີ້ເກືອ ພີ່ນ້ອງເອີຍ. ປຶບ ໃສ່ຫຼາຍກໍໂລກໄຕໂຕນີ້. ແມ່ນ. ອັນນີ້ຊື້ມາໃຫ້ເບິດແຜງເລີຍ ພີ່ນ້ອງເອີຍ ໂຕນີ້ເນາະ. ຢາຊະຫົວ ເພາະວ່າຊຸມເຈົ້າເຮັດກ່ຽວກັບອັນຖ່ານເນາະ. ແມ່ນ. ຂີ້ຝຸ່ນຫຼາຍເດີ ເອົາໄວ້ຊະເດີເນາະ. ແມ່ນ. ແຟັບເອົາໄວ້ຊັກສົ່ງຊັກເສື້ອນີ້ ພີ່ນ້ອງເອີຍ. ໃສ່ ຍັງອີກບາດນີ້. ອັນນີ້ຜ້າຂົນໜູເນາະ ອາບນ້ຳໄວ້ເຊັດ ແລ້ວກໍມີໄຂ່ ພີ່ນ້ອງ ແລ້ວກໍພີ້ເນາະ. ໂອ້ຍ ບໍ່ໄດ້ຊື້ເສື້ອມາໃຫ້ອັນວ່ານ້ອງເພິ່ນຊ້ຳ ພີ່ນ້ອງເອີຍເນາະ. ເຫັນມື້ນັ້ນຄືວ່າເຫັນແຕ່ສອງຄົນນີ້ ພີ່ນ້ອງເອີຍ. ຜູ້ນີ້ຍັງບໍ່ເຫັນເນາະ ວ່າຈັນກໍເລີຍບໍ່ໄດ້ຊື້ມາ. ຜູ້ນີ້ນັ້ນຢູ່ນຳປ້າ ຫາກະມາ. ເພິ່ນຫາກະມາຢູ່ນຳບໍ່? ເພິ່ນຫາກະມາຢູ່ນຳໄດ້ເດືອນໜຶ່ງແລ້ວ. ພີ່ນ້ອງເອີຍເນາະ ຢູ່ນຳປ້າດີ ສອງແມ່ລູກເອີຍ. ເອົາເນາະ ເຮົາກໍຍັງບໍ່ຈັກ ບໍ່ຮູ້ກັນຈັກເທື່ອ ເພິ່ນກໍອາດຊິຍັງບໍ່ເຄີຍເຫັນຂ້ອຍຈັກເທື່ອກໍແມ່ນ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນເນາະ ສະບາຍດີປ້າລຸງອີກຮອບໜຶ່ງເນາະ. ສະບາຍດີເດີເນາະ. ສະບາຍດີ. ພີ່ນ້ອງເອີຍ ຮູ້ຈັກເຮົາຢູ່ບໍ່ແມ່? ເຄີຍເຫັນຢູ່ບໍ່? ແຕ່ແມ່ບໍ່ຈື່ ລືມ. ລືມໄດ້ແມ່ ບໍ່ຈື່ໄດ້ ບໍ່ຈື່ຄົນນະ ເນາະ. ເພາະວ່າເຄີຍມາຊ່ອຍນ້ອງທົງເຮືອນຊານກໍຈົນແລ້ວພຸ້ນແຫຼະ ພີ່ນ້ອງເອີຍເນາະ. ແຕ່ກ່ອນພຸ້ນ ຈັກຊື່ວ່າເລີຍ ເຫັນຊື່ ຊື່ ໂດຍໆ ເອົາມືລົງກ່ອນກໍໄດ້ເນາະ. ທຳຄວາມຮູ້ຈັກກັນສາກ່ອນສາບາດນີ້ ພີ່ນ້ອງເອີຍເນາະ. ອັນເຮົານີ້ ລູກນີ້ຊື່ບ່າວຈັນເດີ ເດີ ເຮົານີ້ຊື່ບ່າວຈັນເນາະ. ແມ່ນ. ແມ່ຕູ້ ແມ່ຕູ້ຊື່ຫຍັງແມ່ຕູ້? ແມ່ຕູ້ກໍຊື່ແມ່ເຖົ້າຄຳ. ແມ່ຕູ້ຄຳເນາະ. ແມ່ຕູ້ຄຳ. ອາຍຸຈັກປີກໍຍາຍ? 82 ແລ້ວແມ່ຕູ້. ຜູ້ນີ້ເປັນລູກສາວເຈົ້າບໍ່? ແມ່ນ. ລູກນາຍຄິງນີ້ບໍ່? ລູກນາຍຄິງນີ້. ຊື່ເອື້ອຍແອນນາເນາະ. ແມ່ນ ຊື່ເອື້ອຍແອນນາ. ຈັກປີກໍອາຍຸລາວແມ່? ຈັກປີ? 40. ປະມານ 40 ເນາະ. ມາແລ້ວ 40. ສ່ວນໝໍຫຳນີ້ເພິ່ນນີ້ ພີ່ນ້ອງເອີຍເນາະ ລູກຊາຍເນາະ. ລູກຊາຍແຫຼະ. ຊື່ທ້າວຕຸນເນາະ ຊື່ນ້ອງຕຸນເນາະ. ຈັກປີກໍເພິ່ນ? ປີເທົ່າ 18. 18. ໂອ້ ເພິ່ນໄດ້ເຂົ້າໂຮງຮ່ຳໂຮງຮຽນຢູ່ບໍ່? ບໍ່. ເຂົ້າຢູ່ບໍ່ນ້ອງຫຼ້າ ແຕ່ກ່ອນ? ແຕ່ກ່ອນເຂົ້າ. ຕ່ກ່ອນໄດ້ເຂົ້າຢູ່. ຈົບ ມ. ຈົບ ປ. ໃດ? ຈົບ ປ. 1 ມ. 2. ອໍ ຈົບ ມ.1 ມ.2 ມ.2. ປັດຈຸບັນນີ້ອອກແລ້ວ. ໂອ້ຍ ກໍຈະດົນແລ້ວ. ໂອ້ຍ ພີ່ນ້ອງເອີຍເນາະ ກໍເລີຍມາຢູ່ນຳແມ່ບາດນີ້ເນາະ. ໃສຊັ້ນ ເຫັນແຕ່ແມ່ ພໍ່ເພິ່ນເດ້ຊັ້ນແມ່? ພໍ່ເພິ່ນບໍ່? ພໍ່ເພິ່ນປະ ເລີກກັນຕັ້ງແຕ່ອອກກຳພຸ້ນນີ້ນະ. ໂອ້ ອັນ ເພິ່ນເລີກກັນກັບອັນພໍ່ເພິ່ນແລ້ວ. ເລີກກັນກັບພໍ່ເພິ່ນ. ໂອ້ ແມ່ເຖົ້າອີກແລ້ວ ລ້ຽງກໍດີ ແລ້ວເລີກກັນ ໄດ້ເດີນອອກກຳແລ້ວກໍພໍດີເລີກກັນ. ຕັ້ງແຕ່ເພິ່ນຫາກໍອອກກຳໝໍນີ້ເນາະ ແລ້ວກໍຢ່າກັນເລີຍເນາະເອື້ອຍເນາະ. ແມ່ນລະ ຢ່າກັນເລີຍ. ບໍ່ໄດ້ເອົາຜູ້ໃໝ່ອີກບໍ່ຊະ ຕັ້ງຈາກອອກກັນແລ້ວ? ບໍ່ມີໃຜເລີຍບາດນີ້ເນາະ. ເອົ້າ ພີ່ນ້ອງເອີຍ ຂໍໂທດຂໍອະໄພເນາະ ພີ່ນ້ອງເນາະ ທີ່ວ່າທັກຖາມທີ່ໄປທີ່ມາໜ້ອຍໜຶ່ງ ເພາະວ່າທາງບ່າວຈັນກໍຍັງບໍ່ທັນຮູ້ເນາະ ບໍ່ຮູ້ຈັກກົກປາຍສາເຫດເພິ່ນເປັນຢູ່ຈັ່ງໃດ. ເມື່ອກ່ອນນີ້ຊິເປັນເຮືອນຫຼັງເກົ່າຂອງນ້ອງທົງຢູ່ນີ້ເນາະ. ແມ່ນ. ແຕ່ວ່າຊຸມເຈົ້າເປັນຈັ່ງໃດຊະແມ່ ຈັ່ງໄດ້ມາຢູ່ນີ້ແມ່? ຈັ່ງໄດ້ມາຢູ່ນີ້ບໍ? ແມ່ກະມີ ມີບ່ອນເຮັດທານ ແມ່ເຖົ້າກະມີ ມີດິນ ມີ ມີດອນ ມີບ່ອນເຮັດທານ. ອໍ ເຮັດຢູ່ແຕ່ເຮືອນກໍມີແຕ່ດິນເຂົາທັງເບິດ ແຕ່ເປັນເຮືອນນີ້. ໂອ້ ເຮືອນນີ້ລະແມ່ເຖົ້າເອົາ ໂອ້ຍ ໄປເຮັດນຳນ້ອງທົງພຸ້ນລະວ່າ. ເພາະວ່າ ໄດ້ເຮືອນໃໝ່ແລ້ວກໍໄປຢູ່ເຮືອນນ້ອຍມັນຫັ້ນ ເຜົາຫັ້ນ ເວົ້າກັບລູກສາວຫັ້ນນະ. ເອົາງ່າຍໆນີ້ ແຕ່ກ່ອນແມ່ກໍຢູ່ ຂໍຢູ່ນຳເພິ່ນເນາະ. ແຕ່ທີນີ້ເພິ່ນໄລ່ອອກມາແມ່ນບໍ່? ແມ່ນ ເນາະ. ແມ່ນ. ແຕ່ກ່ອນຢູ່ໃສຊະແມ່? ເປັນອັນຊຸມເຈົ້າຢູ່ບ້ານໃດແຕ່ເກົ່າ? ບ້ານເກີດເມືອງນອນ ຖືບ້ານພູດເວງຈອມຫາດ. ອໍ ພຸ້ນ. ຢູ່ເມືອງຫຍັງເກາະ? ເມືອງອາດຈະພອນ ສອງ ເມືອງອາດຈະພອນນະຄັບ ນາກົກຈານ ໃຫ້ໄປທາງພຸ້ນລະ. ອໍ ບ້ານນາກົກຈານ ບ້ານນັ້ນພຸ້ນບໍ່? ປາໂທ້ ມາໄກເຕີບໄດ໋ຊັ້ນເນາະ ພີ່ນ້ອງເນາະ. ໂອ້ຍ ໄກ ຜູ້ດິນ ຜູ້ພະນາ ຜູ້ນີ້ເດ້ ບ້ານແມ່ເຖົ້າ. ຂໍໂທດເດີ ອັນແມ່ເຖົ້ານີ້ ອັນເປັນອັນນັ້ນບໍ່ ເປັນເຜົ່າຜູ້ໄທບໍ່? ຄືເວົ້າ ຜູ້ໄທ. ຄືເວົ້າມ່ວນເນາະ ພີ່ນ້ອງເນາະ. ຜູ້ໄທໄດ໋ ແມ່ເຖົ້າໄດ໋. ແລ້ວພາກັນອົບພະຍົບລົງມາພີ້ບາດນີ້ເນາະ. ແມ່ນ. ໄກ່ກາຫຍັງກໍແມ່ນຂອງເຈົ້າເບິດບໍ່ນີ້? ແມ່ນ. ເປັດປັດນຳມື້ນີ້ ເປັດນັ້ນຊື່ມີແມ່ນຂອງຍາຍບຸນ. ໂອ້ ໄກ່ການີ້ຂອງແມ່ເຖົ້າ. ຮຸບມາພໍໄດ້ຕັ້ງຫຼັກຕັ້ງຖານຢູ່ພີ້ເນາະ. ພໍໄດ້ຂາຍແກ້ຊື້ເດັກເປັງໂນກິນນັ້ນລະ ເຮັດທານກະ ຕັດຟືນກໍ ໂອ້ຍ ມີຈະໄດ້ແລ້ວແມ່ເຖົ້າເອີຍ. ເຫັນລາວເລື່ອຍຟືນເມື່ອກີ້ນີ້ ພີ່ນ້ອງເອີຍເນາະ. ເຖົ້າແຕ່ກາຍ ແຕ່ວ່າໃຈລາວຍັງນ້ອຍດີໄດ໋ ພີ່ນ້ອງເອີຍເນາະ. ໂອ້ ໃຈກະເມື່ອຍຢູ່ຫັ້ນລະ ແມ່ເຖົ້າຂົ່ມເຫງໃຈນີ້ແຫຼະ ມີເຮັດກະມີໄດ້ ມີກິນ ມັນບໍ່ມີແນວຊື້ຢູ່ຊື້ກິນເນາະ. ມີແນວຊື້. ໂອ້ ໄປກະເມື່ອຍຫັ້ນແຫຼະ ໄປກໍດີ ໄປຫາກະຊື້ເອົາແດ່ ເພິ່ນເອົາລູກເອົາຫຼານຕັດມາເຮີ. ໄປຫາກັບຫຼານແດ່. ໂດຍ ໂດຍ ໂດຍ. ເອົ້າ ພີ່ນ້ອງເອີຍເນາະ ກະມາຢູ່ຈັກມື້ແລ້ວອ້າຍ ອັນເອື້ອຍ ຈັກອັນນັ້ນນີ້ ມາຢູ່ດົນແລ້ວບໍ່? ດົນ ຢູ່ນີ້ ແມ່ເຖົ້າຢູ່ໄດ້ 2 ປີແລ້ວໄດ໋. 2 ປີ. ໂອ້ ມາ 2 ປີແລ້ວບໍ່ ມາຢູ່ນີ້ນະ? ມາຢູ່ນີ້ໄດ້ 2 ປີແລ້ວ. ອໍ ຕ້ອງເວົ້າງ່າຍໆ ຕັ້ງແຕ່ອັນນ້ອງທົງເພິ່ນໄດ້ເຮືອນໃໝ່ພຸ້ນຊັ້ນນີ້ເນາະ. ແມ່ນ ເພິ່ນໄດ້ເຮືອນໃໝ່ພຸ້ນ. ແມ່ເຖົ້າ ເພາະວ່າພວກເຮົາກໍບໍ່ໄດ້ມາໃກ້ເພິ່ນເລີຍເນາະ. ໂດຍ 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 ໂດຍ. ຢູ່ນຳກັນເບິດເນາະ ສາມຄົນເນາະ ນອນນຳກັນບໍ່? ແມ່ນ ນອນນຳກັນຫັ້ນລະ. ຝົນກໍມາແລ້ວບາດນີ້ ພີ່ນ້ອງເອີຍເນາະ. ເຮັດບາດຊິໄດ້ມາເຂົ້າໃຫ້ອັນ ໃຫ້ຕູ້ເພິ່ນແດ່ເນາະ ບາດນີ້ ພີ່ນ້ອງເອີຍ. ເຂົ້າຢູ່ເຂົ້າກິນເຮັດອີ່ໄດ້ຊະແມ່ ອັນຊື້ເອົາບໍ່? ໂອ້ຍ ຊື້ເທື່ອລະ 5 ໂລ ຂາຍຖ່ານ. ສົມມຸດວ່າອັນນີ້ກະສອບໃຫຍ່ໆນີ້ເນາະ ກິນຮອດບໍ່ເດືອນໜຶ່ງເນາະ ສາມຄົນຊຸມເຈົ້າ ຮອດບໍ່? ຮອດນັ້ນແຫຼະ ເນາະ. ໂທ້ ນີ້ສອງກະສອບມື້ນີ້ ພີ່ນ້ອງເອີຍເນາະ ມອບໃຫ້ທາງແມ່ຕູ້ເພິ່ນພ້ອມດ້ວຍ ເດືອນປາຍພຸ້ນແລ້ວ ສອບໜຶ່ງ. ເອົ້າ ພີ່ນ້ອງເອີຍ ກໍຈະທັກຖາມຄ່າວໆສ່ຳນີ້ແຫຼະເນາະ ເພາະວ່າຊ່ອງອື່ນເພິ່ນກໍຄືຊິຖາມໄປເບິດແລ້ວແຫຼະເນາະ ເລື່ອງປະຫວັດທີ່ໄປທີ່ມາ. ແມ່ນ. ແລ້ວກໍທີ່ນີ້ບ່າວຈັນ ແມ່ເພິ່ນບອກວ່າໃຫ້ຊື້ສິ້ນເດີ ເພິ່ນວ່າເນາະ ປັນກັນໃຊ້ເນາະ ເດີເອື້ອຍ. ພໍໄດ້ນຸ່ງໃສ່ເຮັດວຽກເຮັດງານເນາະ ສາມຜືນພີ່ນ້ອງເອີຍ ແລ້ວກະເສື້ອບາດນີ້ ເຮັດ ຝົນຕົກບາດນີ້ພີ່ນ້ອງເອີຍ ເສື້ອກໍແບບເຢັນໆສະບາຍເນາະ ຊື້ມາໃຫ້ຄົນລະໂຕເດີ ອັນກັບແມ່ກັບລູກເຈົ້າ ອັນນີ້ຂອງຍາຍກໍໄດ້ເນາະ ຍາຍ ມັນຊິງາມຢູ່ບໍ່ ເບິ່ງຢູ່ຫັ້ນເນາະ ງາມຢູ່ ນີ້ ອັນນີ້ຂອງເອື້ອຍເດີ ງາມຢູ່ບໍ່ເອື້ອຍ ມັກຢູ່ບໍ່? ອັນນີ້ກໍປັນກັນຄົນລະໂຕຄືກັນເນາະ ນີ້ ເອົາເນາະ ນີ້ຂອງເອື້ອຍເນາະ ເປັນກາງເກງແບບສວມນຸ່ງສະບາຍ ເພາະວ່າເມື່ອກ່ອນເບິ່ງຄລິບເກົ່າ ຍັງບໍ່ທັນເຫັນຂອງນ້ອງເພິ່ນ ກໍເລີຍບໍ່ໄດ້ຊື້ມາໃຫ້ນ້ອງເພິ່ນຊ້ຳ ພີ່ນ້ອງເນາະ ລູກຊາຍ ຫຼານຊາຍເນາະ ແຕ່ກໍບໍ່ເປັນຫຍັງເນາະ ເພາະວ່າເງິນຍັງເຫຼືອຢູ່ ພີ່ນ້ອງ ກໍເຫຼືອຈາກຊື້ເຂົ້າຊື້ຂອງເດີ ເອົາເນາະ ໜຶ່ງ ສອງ ສາມ ເງິນເຫຼືອຢູ່ 300,000 ກີບ ພີ່ນ້ອງເອີຍ ເຫຼືອຈາກຊື້ເຂົ້າຊື້ຂອງເນາະ ດຽວຊິປະໄວ້ໃຫ້ທາງແມ່ຕູ້ ຫຼືວ່າເອື້ອຍແອນນາເດີເນາະ ໄວ້ຊື້ຢູ່ຊື້ກິນເດີເດີເນາະ ເດີແມ່ຕູ້ເດີ ເດີບັກຫຼ້າເນາະ ເບິ່ງຍາຍເພິ່ນເດີ ອ່ະແມ່ ເກັບໄວ້ເດີ ເນາະ ພີ່ນ້ອງເນາະ ບາດນີ້ ເດັດ ຄັກບາດນີ້ ພີ່ນ້ອງເອີຍ ໂອ້ ປຶບ ປຽກເບິດແລ້ວບາດນີ້ ເອົ້າ ເອົ້າ ພີ່ນ້ອງເອີຍເນາະ ກະຊິພ້າວໆພັງໆແດ່ຄລິບນີ້ເນາະ ກະມີແຕ່ວ່າ ເຂົ້າສານອາຫານແຫ້ງທັງເບິດນີ້ ພີ່ນ້ອງເອີຍເນາະ ເປັນເສື້ອຜ້າໜ້າແພ ພ້ອມດ້ວຍເງິນນີ້ແຫຼະ ພີ່ນ້ອງເອີຍເນາະ ເປັນຂອງທາງແມ່ໃຈດີເດີເນາະ ແມ່ລັດ ພີ່ນ້ອງເອີຍ ຊື່ເພິ່ນຢູ່ພຸ້ນເດ້ແມ່ເອີຍ ພຸ້ນ ຢູ່ພຸ້ນແຫຼະ ຕ່າງປະເທດພຸ້ນ ເພິ່ນໄດ້ເບິ່ງໄດ້ຊົມແລ້ວ ເພິ່ນວ່າຢາກຊ່ອຍເນາະ ເພິ່ນກຳລັງນັ່ງເບິ່ງເຈົ້າຢູ່ເດ້ແມ່ ຕອນນີ້ ເຫັນເພິ່ນຢູ່ບໍ່ຫັ້ນເນາະ ອວຍພອນໃຫ້ເພິ່ນແດ່ແມ່ເນາະ ໃຫ້ເພິ່ນຢູ່ດີມີແຮງ ພາກັນນົບມືຂຶ້ນເດີ ໂອ້ຍ ຂອບອົກຂອບໃຈເດີ ຜູ້ໃຫຍ່ໃຈດີ ກະຕ່າງປະເທດກະແມ່ເພິ່ນ ໂດຍ ແມ່ເຖົ້າກະ ແມ່ໃຈດີຕ່າງປະເທດມາຊ່ອຍແມ່ຕູ້ ກະໃຫ້ຢູ່ດີມີແຮງເດີ ເຈັບຢ່າໄດ້ໄຂ້ຢ່າມີ ສຸຂະພາບແຂງແຮງ ໃຫ້ໂຊກມາຫາໄດ້ເດີ ໂດຍ ສິ່ງທຸກຢ່າງໃຫ້ຢູ່ດີມີແຮງປອດໄພ ເຈັບຢ່າໄດ້ໄຂ້ຢ່າມີເດີ ໂດຍ ດີເອີຍ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍເດີ ຫາສິ່ງໃດກໍໃຫ້ໄດ້ສິ່ງນັ້ນເດີ ສາທຸ ພີ່ນ້ອງເອີຍເນາະ ທາງອາຈານກໍດີ ແມ່ຄູ່ຄູ່ຄົນແລ້ວເຮີ ສ່ວນບຸນໃຫ້ແມ່ຕູ້ກໍໃຫ້ຢູ່ດີມີແຮງ ໄປຂ້າມມາໃຫ້ຄອງເດີ ໃຫ້ລ່ຳໃຫ້ລວຍຕໍ່ໄປເດີ ໂຊກມາຫາໄດ້ຄູ່ຄູ່ຄູ່ຄົນເດີ ສາທຸເນາະ ຂອບອົກຂອບໃຈເດີແມ່ເດີ ເອົາ ຊິໃຫ້ເອື້ອຍແອນນາເພິ່ນຂອບໃຈແມ່ເພິ່ນແດ່ ເອົາ ເຈົ້າຂອບໃຈເພິ່ນແດ່ໜ້ອຍໜຶ່ງ ຂອບໃຈເດີແມ່ເດີຊັ້ນເນາະ ເວົ້າຢູ່ ເວົ້າໃສ່ໄມນີ້ ເອົາ ນົບມືຂຶ້ນ ຂອບໃຈເດີແມ່ເດີ ໃຫ້ຢູ່ດີມີແຮງ ເຈັບຢ່າໃຫ້ໄດ້ ໄຂ້ຢ່າໃຫ້ມີ ໂອ້ຍ ພີ່ນ້ອງເອີຍ ໄດ້ຍິນແຕ່ສຽງຝົນບາດນີ້ເນາະ ບໍ່ໄດ້ຍິນສຽງລາວຊ້ຳ ຝົນຕົກ ໂອ້ຍ ພີ່ນ້ອງເອີຍ ໄປ ເອົາ ໃຫ້ເຈົ້າເອົາເຂົ້າໄວ້ໃນເຮືອນເດີ ບາດນີ້ເດີ ເດີບັກຫຼ້າເດີ ເອົາຊະ ພີ່ນ້ອງເອີຍເນາະ ໃຫ້ທາງບ່າວບຸນເພິ່ນສະແງບຮູບໃຫ້ແດ່ຈັກບາດ ພີ່ນ້ອງເອີຍເນາະ ພາກັນນົບມື ເຫັນກັນເບິດຢູ່ບໍ່ ເບິ່ງ ໃຫ້ເຫັນເຂົ້າເນາະ ເມືອປະເດ້ບາດນີ້ເດີ ມື້ໜ້າມື້ໃນຊິມາຢ້ຽມໃໝ່ ໂດຍ ໄປຊະ ພີ່ນ້ອງເອີຍເນາະ ເອົາ ສູ້ໆເດີ ສູ້ໆ ສູ້ໆ ເອົາໄວ້ເດີບັກຫຼ້າ ເອົາເຂົ້າໄວ້ເທິງເຮືອນເດີ ເອົາມາ ມາ ມາ ຊິໂຈມຂຶ້ນໃຫ້ເລີຍ ມາ ພວມຢູ່ນີ້ມາ ເອົາ ພີ່ນ້ອງເອີຍ ອັນນີ້ເອົາໄວ້ ໂອ້ ເນາະ ພີ່ນ້ອງເອີຍ ກິນໄດ້ຫຼາຍເດືອນເຕີບແລ້ວນີ້ ເອົາ ຕົວເບົານີ້ໃຫ້ເພິ່ນໂຈມມາເລີຍ ມາບັກຫຼ້າ ປຶບ ໂອ້ຍ ໂອ້ຍ ສຽງຝົນມາແລ້ວ ໄວໆໆ ຝົນມາແລ້ວ ໄປ ເຮັດ ໄປ ເຮັດ ພີ່ນ້ອງເອີຍ ເກືອບແມ່ນໄດ້ມາເຂົ້າໃຫ້ລາວ. ເອົາ ຍ່າງຂຶ້ນເລີຍເຈົ້າ ບາດນີ້ ຄ່ອຍ ຄ່ອຍ ໂອ້ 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 ແກ້ໄປບາດນີ້ ໜ້າແກ້ໄປ ແກ້ໄປເລີຍເນາະ ໄດ້ຢູ່ດອກ ໄດ້ຢູ່ດອກ. ມາ ບາດນີ້ມາໂຕນີ້ອີກ ມາ ລົງມາ ໂອ້ ຂາດໄດ້ຫັ້ນ ພີ່ນ້ອງເອີຍ ເຫັນບໍ່? ໂອ້ ມັນກໍ ມາ ໄກ່ກາລາວຫຼາຍຊ້ຳເນາະ ໂຫດຍວດໆຢູ່ ໄປ ຂຶ້ນ ເອົາ ແກ່ຂຶ້ນບາດນີ້ ພີ່ນ້ອງເອີຍ ໂທ້ ມືດຊ້ຳເນາະ ເຮືອນລາວກໍໄດ້ ໄປ ໃສ່ເມືອປະເດີ ບາດນີ້ແມ່ເດີ ໂດຍ ໂດຍ ເອົາ ພີ່ນ້ອງເອີຍ ສູ້ໆເດີເນາະ ໝັ້ນຍືນ ພີ່ນ້ອງເອີຍເນາະ ຢູ່ນີ້ກໍເຮັດໄດ້ ສ້າງສາໄປນີ້ແຫຼະເນາະ ຫາເຮັດທານ ພີ່ນ້ອງເອີຍ ເປັນຫຼັກ ລາວກໍໄດ້ ພໍໄດ້ຊື້ປາແດກແປ້ງນົວ ຊື້ເຂົ້າຊື້ນ້ຳກິນ ເອົ້າ ພີ່ນ້ອງເອີຍ ກະເປັນອີກໜຶ່ງຄອບຄົວ ພວກເພິ່ນກໍໄດ້ເນາະ ກະທາງແມ່ເພິ່ນມອງເຫັນຄວາມສຳຄັນເລື່ອງປາກເລື່ອງທ້ອງ ເພິ່ນກໍເລີຍມອບໃຫ້ທາງບ່າວຈັນຊື້ຂອງຢູ່ຂອງກິນມາໃຫ້ມື້ນີ້ ເອົ້າເນາະ ຈັ່ງໃດກະຝາກພໍ່ແມ່ພີ່ນ້ອງຄືເກົ່າ ພີ່ນ້ອງເອີຍເນາະ ຖ້າໄດ້ຮັບໄດ້ເບິ່ງໄດ້ຊົມຄລິບນີ້ແລ້ວເນາະ ຖ້າຄິດອີ່ຕູສົງສານເນາະ ເພິ່ນກະຄອມເມັນມາໄດ້ ໃຫ້ກຳລັງໃຈເພິ່ນເດີ ພີ່ນ້ອງເດີເນາະ. ເອົາ ສິ່ງສຳຄັນມື້ນີ້ຕ້ອງຂໍຂອບມຸກຂອບໃຈທາງແມ່ລັດເນາະ ເພິ່ນຢູ່ທາງຝັ່ງຕ່າງປະເທດພຸ້ນແຫຼະ ພີ່ນ້ອງເອີຍເນາະ ມອບໝາຍທາງບ່າວຈັນ ມອບເຂົ້ານ້ຳເສື້ອຜ້າໜ້າແພ ພີ່ນ້ອງເອີຍເນາະ ກະຊ້າແດ່ເນາະ ກະກາບຂໍໂທດຂໍອະໄພແມ່ເພິ່ນຫຼາຍໆ ຫາກະກັບລົງມາແຕ່ເຊໂປນ ພີ່ນ້ອງເອີຍ ກະເລີຍແວະມາຫາທາງຄອບຄົວເພິ່ນເລີຍມື້ນີ້ເນາະ. ເອົາ ຈັ່ງໃດກະຂໍໃຫ້ແມ່ຈົ່ງຢູ່ດີມີແຮງເດີ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ສຸກກາຍສະບາຍໃຈເດີແມ່ເດີເນາະ. ເອົາ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມໃຈດັ່ງມະໂນນຶກເດີເນາະ. ເອົາ ສາທຸ ພີ່ນ້ອງເອີຍເນາະ ເບິດສູ່ຄູ່ສູ່ຄົນນຳ ໄປປະກ່ອນຄລິບນີ້ເນາະ ເມືອກ່ອນບາດນີ້ ພີ່ນ້ອງເອີຍ ໄປແລ້ວແມ່ເດີ ສະບາຍດີເນາະ ໄປ ພີ່ນ້ອງເອີຍ.